ຄຸນນາຍ ໂອ້ຍ ມາພໍ້ກັບສາວແຫຼ້ບ້ານນາ. ຄຸນນາຍມາແຕ່ໃສນີ້? ຫ້າມເລີຍເກບ້ານນອກໃສ່ໜ້າເຮັດໜັງ ມັນບໍ່ເຄີຍເປັນກະເທີຍ ມັນກໍຢາກເປັນ ເປັນແລ້ວເນາະ. ເຮີ້ຍ ເມືອນີ້ເມຍກັບລູກໂຕບໍ່ຈື່ເດ້ນີ້. ເມຍກໍດ່າແລ້ວ ໄປດຳນານຳກະເທີຍ ເປັນກະເທີຍຊ້ຳ. ອອກມາຫຼິ້ນນຳບັນທີມງານດຳນາພີ່ນ້ອງເນາະ. ສະບາຍດີ ສະບາຍດີພີ່ນ້ອງ. ອັນນີ້ບໍ່ທີ່ມາຂອງສາວແຫຼ້ບ້ານນານະ? ນີ້ແຫຼະພີ່ນ້ອງ ສາວແຫຼ້ບ້ານນາຢູ່ນີ້ແຫຼະ. ໂອ້ຍ ເບິ່ງພີ່ນ້ອງ ສາວລອຍ ອັນເກັບເຄື່ອງຂອງທີ່ເພິ່ນໃສ່ບໍ່ໄດ້ເດ້ ຕັ້ງແຕ່ທ້ອງມາກໍໃສ່ບໍ່ໄດ້ຈັກໂຕເດ້. ເຄື່ອງບໍ່ໄດ້ແມ່ນເຄື່ອງທິບ ເປັນເຄື່ອງທີ່ຂ້ອຍໃສ່ແຫຼະ ແຕ່ວ່າຄັນນ້ອງເມຍນະມັນຄື ພາກັນໄດ້ອີ່ຫຍັງແດ່? ກະເປົາ ໄດ້ກະເປົາກັບສົ້ງ ເສື້ອມີແຕ່ໂຕໃໝ່ໆ ເພາະວ່າຂ້ອຍໃສ່ລູກ. ເຂົາກໍຍາດກັນຍັງ ຍາດກັນພຸ້ນລະໂຕສອງໂຕ ຫາຍກ້ຽງກັບຕາ. ໄດ້ພຸ້ນລະສອງສາມໂຕພີ່ນ້ອງ ສົ້ງສາວລອຍ ເສື້ອສາວລອຍ. ແຕ່ວ່າອັນນີ້ຕອນແລກວ່າຊິໄປຕ້ອນເມຍ ອັນສົງໄສເອົາເອງແລ້ວນີ້ເນາະ. ເອົາເອງແລ້ວເນາະ. ເມືອກໍຮອດເຮືອນກໍເອົາເມຍເດີ ໂອ້ ລູກແມ່ ຄົ້ນພົບຕົວຕົນທີ່ແທ້ຈິງນະ. ຂ້ອຍຊິມາຊຸດນີ້ແຫຼະ ຢູ່ໃນອອກມາລາເບິດພີ່ນ້ອງເອີຍ. ຊຸດອັນນັ້ນ ໂອ້ຍ ນີ້ໃສ່ ອັນ ຢູ່ກັນຄົບບໍ່? 11 ຄົນແນ່ເນາະ. ນີ້ໆ ໂຊຊຸດນີ້ກໍມີ ມື້ອື່ນ ໄອ້ເหี้ຍ ບໍ່ເອົາ ບໍ່ເອົາ. ເອົາ ກູບອກໃຫ້ໃສ່ຊຸດລາຍຄືກັນ ໂອ້ຍ ມອງທຳກໍໄດ້ແຕ່ຫົວເບິ່ງນະພຸ້ນ. ຍິ້ມໆ ຊະ ນີ້ລະ ກູຍອດຜ້າຜ້າ ຝົນແຮ່ງກະຕົກຢູ່ແຫຼະ. ຊຸມແຊວກັນພີ່ນ້ອງ ບໍ່ເຫງົາເລີຍບາດນີ້ ຢູ່ກັນອື່ນໆ. ຕຽມໄວ້ເດີເຄື່ອງເດີ ມື້ອື່ນນະຊິເດີນທາງກັນຕັ້ງແຕ່ເຊົ້າພີ່ນ້ອງ 7 ໂມງ ກິນເຂົ້າເຊົ້າແລ້ວອອກເມືອ. ເອົາ ກະເປົາກັບຜູ້ລະໜ່ວຍສອງໜ່ວຍ ເມືອຝາກເມຍ. ເອົາ ເອົາ ເປັນຜູ້ຍິງກັບຜູ້ຊາຍນີ້ ກະເທີຍ ແລ້ວພາກັນມາແຕ່ໃສນີ້? ມາຕັ້ງແຕ່ເມືອງຊຽງຄອນ ເມືອງຊຽງຄອນ ເມືອງຊຽງຄອນບໍ່ ເມືອງຊຽງຄອນ. ມື້ອື່ນລະຊິເມືອໃສບາດນີ້? ຊິເອົາເມຍ ຊິເອົາຜົວເຮີ້ຍນີ້ ຜົວກັບເມຍກໍເອົາຄືກັນເບິດ. ແຕ່ງຕົວງາມແທ້ ອີ່ຫຼີບໍ່? ອ້າວ ເງິນນີ້ຈະໂດນມາຈ້າ ເງິນອັນ ເງິນຂ້ອຍ ອັນດຳນາມາເອົາເບິດຊະເວາະ ເວົ້າຍ້ອງ. ຂ້ອຍໄດ້ ຂ້ອຍໄດ້ເດ້ ເງິນເຕັມຂ້ອຍຢູ່ນີ້ແຫຼະ. ເຮົາກໍຊິເປັນກະເທີຍກັບເຕີວ່າໂປະເອົາທີ. ແລ້ວຊິພາກັນໄປຊັ້ນລະ ແບບວ່າແຕ່ງໂຕແບບນີ້ນີ້ ຊິກັບບ້ານ ຊິເມືອບ້ານ. ແຕ່ງໄວ້ເນາະ ມື້ເຊົ້າເດ້ ຊິແຕ່ງບໍ່ທັນເດ້. ດຽວຊິແຕ່ງບໍ່ທັນລະວ່າ ໃສ່ຊຸດນີ້ເມືອເລີຍມື້ອື່ນນະ. ເມືອເລີຍແຫຼະ ຂ້ອຍຊິເຂົ້າຕະຫຼາດ ດຽວ ໂອເຄ. ຫານ້ຳຕາແຕກ. ສະຫຼຸບບັນ ບ່າວແຫຼ້ ບ່າວແຫຼ້ ອັນ ແຫຼ້ລຳເຊລາວມາຄົ້ນພົບຢູ່ພີ້ພີ່ນ້ອງ ເບິດແລ້ວ. ບາດນີ້ກາຍເປັນບ່າວແຫຼ້ບ້ານ ສາວແຫຼ້ບ້ານນາເນາະ ມາພໍ້ອຳມາລາຈັ່ງໄດ້ຄົ້ນພົບຕົວຕົນ. ພີ່ນ້ອງ ຕອນເອົາເຄື່ອງປົງລົງພະຍາດຈັງຫຍັງ ພຸ້ນລະ ປົງລົງຫົວຫຸ້ມບຶ້ມເບິດກ້ຽງ ບໍ່ເຫັນຈັກສົ້ງໄປທາງໃດແດ່ ຈັກເສື້ອໄປທາງໃດແດ່ ພີ່ນ້ອງ ຍາດກັນຜູ້ລະໂຕສອງໂຕເບິດເລີຍ. ມາພໍ້ອີກທີວ່າບ່າວແຫຼ້ຫິ້ວກະເປົາສອງໜ່ວຍ ເສື້ອຊຸດໜຶ່ງ. ພີ່ນ້ອງ ໄດ້ແລ້ວສອງໜ່ວຍ ມີແຕ່ແນວມັກທັງສອງ. ມັນຊິຂາຍຫຍັງ? ອັນນີ້ຊິໄປຝາກໃຜນີ້ນະ? ຄືໄດ້ສອງ ຜູ້ບ່າວແກະຈອງ ໄປຝາກສາວຈອມກັບສາວແຕ໋ວບໍ? ສົງໄສສາວຈອມເລີຍເນາະຈອຍ. ເຮີ້ຍ ໂທລະສັບເຮົາເດ້. ມື້ສຸດທ້າຍແລ້ວພີ່ນ້ອງ ຊິໄດ້ຢູ່ນຳກັນເນາະ ເພາະວ່າມື້ອື່ນກໍຊິເມືອສົ່ງແລ້ວ ກັບບ້ານແລ້ວ ປີໜ້າພຸ້ນແຫຼະ. ຜູ້ໃດແດ່ຊິມາປີໜ້າ? ສົງໄສຊິບໍ່ມີຜູ້ມາຢູ່ປີໜ້າເນາະ. ພໍໆກັນຄືເກົ່າ ພໍໆກັບສາວແຫຼບ້ານນາບໍ່? ແມ່ນ. ເຈົ້າຄືມາຫຼໍ່ ເຈົ້າຄືມາງາມຢູ່ເລື້ອຍ ເຈົ້າຄືມາຫຼໍ່ ຄົນຕ່າງງາມຢູ່ແລ້ວ. ຂ້ອຍບໍ່ໄດ້ຊັ້ນເຈົ້າ ບໍ່ໄດ້ຜູ້ໜຶ່ງເນາະ ເຈົ້າ ໄປກັບບ້ານ ໄປໃສນັ້ນ ຊິກັບບ້ານເລີຍ. ເອີ ກັບ ກັບໄປ ສະບາຍດີ ໄປໆ ຊິໜີໄປທາງໃດກໍໜີ ໜ້າຂ້ອຍກໍແລ້ວພໍແຮງເລີຍ. ຊິກັບບ້ານ ໄປແລ້ວເບາະ ແຕ່ວ່າ ເນີ້ຍພີ່ນ້ອງ ຜູ້ຊິໄປສົ່ງມື້ອື່ນກໍລົດສອງຄັນເນາະ ມີລົດບ່າວອອຍ ແລ້ວກໍລົດແມ່ນ້ອງເມຍເນາະ ໄປສົ່ງ. ແມ່ຖາວອນກໍໄປບໍ່ມື້ອື່ນ? ນ້ອງເມຍນຳພີ່ນ້ອງມື້ອື່ນເນາະ ສາວລອຍ ບ່າວອອຍ ນ້ອງເມຍ ແມ່ນ້ອງເມຍ ພໍ່ນ້ອງເມຍເນາະ ໄປສົ່ງຢູ່ບ້ານ ຊື່ບ້ານອັນໃດກໍແຫ້ງ ບ້ານເຈົ້ານະ ໜອງບົວຫຼວງບໍ່? ໜອງບົວຫຼວງ ໜອງບົວຕະນູ ເມືອງຊົນ ເອີ ເມືອງຊົນບູລີ ແຂວງສະຫວັນນະເຂດ. ເອົາ ຕອນແລກວ່າຊິຂຶ້ນທາງນີ້ພີ່ນ້ອງ ທາງປາກຊ່ອງ ແຕ່ວ່າຖະໜົນຫົນທາງບໍ່ຄ່ອຍດີເນາະ. ໃສ່ໄດ້ບໍ່ແຫຼະ ຈັບໄປນັ້ນ ກະຈັບໄປກະໃສ່ໄດ້ ກະວ່າຈະຈັບໄປນັ້ນ ໜຶ່ງໂຕ ສະແຫ້ງໄດ້ຈັກໂຕເນາະ? ໂອ້ ໄດ້ສອງໂຕ ນີ້ເສື້ອເຂົາລັບ ສາມໂຕ ສະແຫ້ງໄດ້ສົ່ງຢີນສາມໂຕ. ໂອ້ ເທ່ເລີຍບາດ ມັກສົ່ງນີ້ ໃຫ້ມັນສົ່ງມາໃສ່ເທ່ບໍ່? ໂອ້ ເທ່ ເທ່ ອ້າວ ເຂົາລັບ ສົ່ງ ເອີ ໃສ່ເລີຍ ຂົນມາໃຫ້ບາດນີ້ ຂົນໄປຂົນມາ. ນອນກັນຢູ່ນີ້ເບິດບໍ່? ອັນນີ້ເຮົາ ເບິດເນາະ ນີ້ເນາະ ໂຕນີ້ກໍເປັນບ່າວອອຍລາວຈັດໃຫ້ເນາະ ກະເປົາ ເອົາໄປນີ້ ມີບໍ່ມີກະເປົາໂຕນີ້ ນີ້ກູເສຍແມ່ ໂອ້ຍແຮະ ລະອັນກະເປົາຫັ້ນ ລະແມ່ນເລີຍ ພວກມີຜູ້ຍິງຫຼາຍຄົນ ເອີ ລາວໄປຝາກເຈ້ຈອມຫັ້ນນະ ເຈ້ຈອມກັບເຈ້ອາມ ມັນມີສອງຄົນ ເພິ່ນຊິໃຫ້ລາວດຽວບໍ່ ມັນຊິໄປຝາກຜູ້ບ່າວເຮົາເນາະ ເອີ ເອີ ເອົາໄປຝາກສາວຈອມໄປ ຍັງສາວນັ້ນເດ້ ສາວ ແມ່ນ ບໍ່ ເດັກນ້ອຍຜູ້ຍິງເຂົາໄປໃສ່ເບິ່ງວ່າຫຼາຍຄົນ ຈັກ ເຂົາອາຍໄປແລ້ວ ເອົາເປັນອາເຊຍລະບັດນີ້ເຮົາ ເຂົາເລືອກຜູ້ເບິ່ງເຂົາໄປເລີຍ ສາວ ສາວຍັງຢູ່ຫັ້ນ ເອົາ ສາວຕວນບໍ່? ສາວຕວນນີ້ ຍັງ ຊຸມເຈົ້ານອນຈັກໂມງແຕ່ລະມື້? ນອນຫຼາຍໂມງ ໂອ້ ມັນນີ້ນອນມາຫຼາຍ ເອີ ຮະ? ນອນຫຼາຍໂມງ ໂອ້ຍ ນອນໂມງດຽວນີ້ແລ້ວ ແຂນທະເລີຢູ່ນັ້ນນະ ໂມງຕາຍແລ້ວນະ ຈັກໜ້ອຍ ຍັງມຶງໃສ່ ໃສ່ຍັງຫຼາຍຢູ່ແທ້ ເອີ ເອົາມືເອົາໂລດ ໂຕນີ້ ຢູ່ນຳກັນມື້ສຸດທ້າຍ ມື້ອື່ນພຸ້ນແຫຼະ ພໍ້ກັນ ສະບາຍດີພີ່ນ້ອງ ດຽວອອກມາຮັບ ເຮົາກໍ ເອົາ ເຮົາກໍຊິຮູ້ເມືອບໍ່ນີ້ ໂດຍ ອໍ ຕອນແລກວ່າຊິຂຶ້ນທາງນີ້ພີ່ນ້ອງ ທາງນີ້ມັນບໍ່ດີ ພໍ່ນ້ອງເມຍວ່າຊວນຂຶ້ນທາງພຸ້ນ ເມືອທາງເມືອງ ເມືອທາງອັນຫຼັກ 35 ແມ່ນບໍ່? ເມືອທາງຫຼັກ 35 ອອກເກັ່ງກໍ ບໍ່ຂຶ້ນທາງຫຼັກ 35 ຄັນແລກກະ ກ່ອນຊິກັບກະເນາະ ດຽວແວ່ອາເມຊອນເນາະພີ່ນ້ອງ ຊິລ້ຽງອາເມຊອນ ທີມງານດຳນາກັບທີມງານໄປສົ່ງ ຜູ້ລະຈອກ ມື້ນີ້ມັນວ່າງໄດ້ມື້ນີ້ໄດ໋ ບໍ່ ເອົາໄວ້ແວ່ກິນມື້ໄປ ບາງທີກໍໃຫ້ກະທຳໄປຄຳຕົກ ມື້ນີ້ ມື້ນີ້ ມື້ນີ້ເຈ້ບໍ່ລ້ຽງນະ ຫາລັກກັບເຊືອກບໍ່ທັນມື້ນີ້ ເອົາເຊືອກມາ ຊິໄປຈູງແຖວເດີ່ນນີ້ ເອົາເນາະພີ່ນ້ອງ ແວ່ ດຽວບອຍຊິແວ່ອັນອາເມຊອນຢູ່ຫຼັກ 35 ເນາະ ຊຸມເຈົ້າເຄີຍເຂົ້າໄປຢູ່ບໍ່? ແຕ່ຂ້ອຍຍັງບໍ່ເຄີຍ ດຽວຊິພາເຂົ້າໄປແວ່ ໃນບ້ານເຮົາກໍຫາກະມີປີນີ້ແລ້ວ ນີ້ຊິກັບບ້ານ 16 ຄົນ ມື້ອື່ນຊິໄປນະ 10 ບໍ່ແມ່ນ 16 ຄົນນັ້ນແຫຼະ ແມ່ນຖືກແລ້ວ ລວມແລ້ວນະ 16 ຄົນພີ່ນ້ອງເນາະ ໄປສົ່ງ ກູມັກແບບນີ້ແຫຼະ ກູຊອບ ເມືອ 16 ຄົນ ຄົນງານ 11 ເນາະ ລວມທັງເຮົາກໍຫ້າເນາະພີ່ນ້ອງ ໂອ້ຍ ເສື້ອມັນຈະມາຫຼາຍ ມື້ອື່ນເນາະ ແວ່ອັນອາເມຊອນຢູ່ຫຼັກ 35 ພຸ້ນລະເນາະ ຕອນແລກວ່າຊິແວ່ອາເມຊອນຢູ່ປາກຊ່ອງ ເຮົາບໍ່ ເຮົາບໍ່ໄດ້ຂຶ້ນທາງນີ້ພີ່ນ້ອງ ຖ້າໄປແວ່ພຸ້ນແຫຼະເນາະ. ລົດສອງຄັນ ຂົນກ້າຍາຍແຫ້ງເມືອສົ່ງ ປີນີ້ຄຸ້ມຊະຍິ່ງກວ່າຄຸ້ມເນາະ ແຫ້ງ. ປີນີ້ມ່ວນຢູ່ບໍ່ມາ? ມ່ວນກະປີກາຍ. ມ່ວນກວ່າປີກາຍບໍ່? ຕະຫຼົກ ຕະຫຼົກມານຳຜູ້ໜຶ່ງ ມີຕະຫຼົກມານຳເດ້. ບ່າວແຫຼ້ ປີແລ້ວນີ້ ສາວແຫ້ງລາວບໍ່ມ່ວນ ຄືລາວເຫງົາພີ່ນ້ອງ. ປີນີ້ເພິ່ນໄດ້ບ່າວແຫຼ້ຫຼົກກ້ານຳເດ້. ປີແລ້ວຍັງວ່າຫຼົກກ້າກັບແມ່ນ້ອງເມຍໃສ່ໄວໆ ເມື່ອຍ. ປີນີ້ເພິ່ນມີຄູ່ແຂ່ງຫຼົກກ້າ ຈັ່ງວ່າໄດ້ຫຼາຍ. ໄດ້ຜູ້ລະຈັກລ້ານ? ລ້ານປາຍ. ອໍ ສາວແຫ້ງເຈົ້າໄດ້ຈັກລ້ານ? ໄດ້ 2 ລ້ານ ໄດ້ເຂົ້າ 3 ລ້ານ ເພາະວ່າແຕ່ງເງິນເລີຍ. ໄດ້ຜູ້ລະລ້ານປາຍ 2 ລ້ານປາຍພີ່ນ້ອງ. ຜູ້ຫຼົກກ້ານັ້ນໄດ້ຫຼາຍເນາະ ເພາະວ່າບໍ່ໄດ້ໄດ້ລາຍວັນ ໄດ້ເໝົາ. ຫຼົກກ້າກໍໄດ້ຫຼາຍກວ່າໝູ່. ເທິງຕຸກກະຕາ ແລ້ວແຕ່. ເບິ່ງ ເອົາຢູ່ສາຕວນນະ. ດຽວມາເອົາກໍໄດ້. ບໍ່ມີລູກມີເຕົ້າເນາະ ເຂົາກໍມາເບິ່ງຊື່ໆ. ເລືອກໄປໃຫ້ອັນສາວຫຍັງເກາະ ສາວແຕວ. ບາງເທື່ອໄດ້ເມຍແມ່ຮ້າງບໍ. ໂອ້ ນີ້ ບ່າວແຫຼ້ລາວກໍພໍດີໄປຝາກລູກນ້ອຍ. ລູກເຈົ້າຈັກປີບ່າວແຫຼ້? 2 ປີພໍດີແຫຼະ ຫຼິ້ນຕຸກກະຕາ. ເບິ່ງກ່ອນ ໃຫ້ລູກອຸ້ມນີ້ນະ. ເອົາໄປໃຫ້ລູກອຸ້ມລູກຫຼິ້ນ. ໄປຝາກລູກນ້ອຍ ລູກເດັກນ້ອຍ. ຂ້ອຍມີນ້ອງນ້ອຍ ບໍ່ມີລູກ ຂ້ອຍມີນ້ອງ ຂ້ອຍຢາກໄດ້ກາຕູນນີ້ ໄດ້ກໍຊື້ມາໃຫ້ ທັງຊຸດພ້ອມ. ໂອ້ຍ ເຂົາບໍ່ໄດ້ຖືແລ້ວກາຕູນມັນ. ມີນ້ອງນ້ອຍບໍ່ເຈົ້ານະ? ມີນ້ອງພ້ອມບໍ່? ດຽວຄົນບໍ່ເຕັມນະ. ມັນຢາກໄດ້ໝາກປຸ້ງ. ນີ້ນະ ໂຕນີ້ບັກງາມໆ ເອົາໄປເກັບໄປສົ່ງເລີຍນີ້. ໂຕນີ້ບໍ່ໄດ້ນະ. ມັນຈະເອົາໄປໃຫ້ ຈັກໂຕລອຍເຈົ້ານະ? ບ້ານອັນນັ້ນ ຈະເບິ່ງແດ່ ເບິ່ງແດ່ ມັນບໍ່ມີລູກໃດ໋. ກໍເລີຍບອກແລ້ວແຊັກຖົງໄວ້ເດີ. ມິງ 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 ໃຫ້ເດັກນ້ອຍຢູ່ບ້ານເດີ. ມິງ ໂຕໃດບໍ່ເອົາລະ ໃສ່ຖົງໄປໃຫ້ເດັກນ້ອຍຢູ່ບ້ານ. ໄດ້ຜູ້ລະໂຕສອງໂຕບາດ. ນີ້ ໄດ້ຈັກອັນ? ໂອ້ ເອົາເມືອນອນກອດ. ເຮີ້ຍ ຜູ້ໃດກະຕຸ້ນງາມເດີ ເຈົ້າຜູ້ໃດກະຕຸ້ນງາມແທ້. ນີ້ແຫຼະພີ່ນ້ອງເນາະ. ອັນນີ້ເປັນມອນ ອັນນີ້ຊິໃຫ້ເວົ້າບົວເນາະ ໄປຕ້ອນຫຼານລະຢູ່ເຮືອນເນາະ. ເມືອນອນກອດ. ເອົານະ ເກັບເອົາໝົດ ໂຕໃດບໍ່ເອົາກໍເອົາເມືອຕ້ອນ. ເອົາຫຍັງມາເປີດ ເໝິດພີ່ນ້ອງ ເໝິດ ມີແຕ່ແນວມັກໆ. ເມືອຝາກລູກນ້ອຍລາວຫັ້ນແຫຼະ. ໄປ ເມືອຝາກລູກຜົວຢູ່ບ້ານພີ່ນ້ອງ. ເມືອຝາກລູກຜົວຢູ່ບ້ານ. ນີ້ແຫຼະພີ່ນ້ອງເນາະ ຊິໄດ້ພໍ້ກັນມື້ສຸດທ້າຍແຫຼະພີ່ນ້ອງ ຊິເຫັນໜ້າບ່າວແຫຼ້ແຕ່ມື້ນີ້ແຫຼະເນາະ. ມື້ອື່ນໄປສົ່ງ ໄປສົ່ງໄກເຕີບ. ເມືອຢູ່ບໍ່ ວ່າມັນບໍ່ຄຸ້ມຄ່ານ້ຳມັນດອກ ບໍ່ໃສ່ແຮງ. ເຄື່ອງກໍໃສ່ຫາບບໍ່ ບໍ່ເດ້ ລັດເຊເມືອ. ເປັນຫຍັງດອກ ເພິ່ນເປັນເຈ້. ໄຄດອກໄດ້ເງິນຫຼາຍລ້ານຢູ່. ເມືອກໍອອກລົດລີໂວ້ຜູ້ລະຄັນໂລດເດີ. ຂ້ອຍຊິໄປສົ່ງຢູ່ສູນ. ນີ້ ໂອເຄເນາະພີ່ນ້ອງ ມື້ອື່ນພໍ້ກັນໃໝ່ເນາະ ໄປສົ່ງທີມງານດຳນາເນາະ ແຕ່ເຊົ້າ. ໄປແລ້ວ ສະບາຍດີ. ໃຈເດີ ໃຈເດີ ບ່າວອ້ອຍເດີ. ໂດຍ ໂດຍ ໂດຍ. ເຈົ້າໃຫ້ກະຕຸນບໍ່ສອງໜ່ວຍນະ. ສາທຸ ມາປີໜ້າໃຫ້ລວຍກວ່າເກົ່າ. ມາປີໜ້າໃຫ້ລວຍກວ່າເກົ່າ ໃຫ້ລ້ຽງເດີລູກນ້ອງເດີ ສຸຂະທີໜຽວຫຼາຍ. ໂອ້ຍ ລ້ຽງຢູ່ຊັ້ນແຫຼະ. ຂອງຊຸມເຈົ້າບໍ່ເຮັດຕາມກົດເນາະ. ແມ່ເຖົ້າຂ້ອຍບອກວ່າແຮ່ງຊິລ້ຽງດີກວ່ານີ້ ໃຫ້ກິນຢູ່ນອນນຳ ເພິ່ນມີແຕ່ກິນຢູ່ບໍ່ນອນນຳລາວວ່າ. ມື້ນີ້ນອນບໍ່ ມື້ນີ້ ເອີເນາະ ເອີ ໂອເຄຊະ. ເຮັດວຽກແລ້ວ. ມ່ວນພີ່ນ້ອງ ອອກມາຫຼິ້ນນຳທີ່ນຳນາເນາະ.